ສະບາຍດີ, ມື້ນີ້ອາຈານຈະມາແນະນຳການສ້າງແຜ່ນພັບ ຫຼືວ່າແຜ່ນໂບຣຊົວເນາະ ໃນການແນະນຳ ຫຼືວ່າໂຄສະນາສິນຄ້າ ໂດຍໃຊ້ໂປຣແກຣມ PowerPoint ເນາະ. ໃນນີ້ເຮົາຈະມາເບິ່ງຕົວຢ່າງຂອງເຂົາເຈົ້າ ຄືພວກນີ້ນະ. ເວລາທີ່ສ້າງນີ້ ສົມມຸດວ່າເຮົາກຳນົດໃຫ້ເປັນ JAC ແລ້ວກໍກຳນົດໃຫ້ເປັນສາມໜ້ານະ. ເວລາທີ່ປຣິ້ນມາແລ້ວ ເຮົາຈະພັບສາມໜ້າຕົວນີ້ມາເຕັງກັນພໍດີ ມັນຈະຕົງກັນເລີຍເນາະ ຕົວຢ່າງນີ້. ອັນນີ້ເອີ້ນວ່າແຜ່ນໂບຣຊົວ ຫຼືວ່າແຜ່ນພັບເນາະ ໃນພາສາລາວເຮົາເອີ້ນນະ. ເດ້ ກໍເປັນແບບນີ້ເນາະ. ບາດນີ້ເຮົາຈະໃຊ້ໂປຣແກຣມ PowerPoint ໃນການສ້າງ ເຊິ່ງກໍມີຢູ່ຫຼາຍໂປຣແກຣມທີ່ສາມາດສ້າງໄດ້ ແຕ່ໃນພື້ນຖານ ຫຼືວ່າລະດັບເບື້ອງຕົ້ນນີ້ ເຮົາໄປໃຊ້ໂປຣແກຣມ PowerPoint ຄິດວ່າງ່າຍທີ່ສຸດໃຫ້ແກ່ຜູ້ທີ່ເລີ່ມຕົ້ນໃໝ່ນະ. ໂອເຄ ເຮົາເຂົ້າມາເບິ່ງທີ່ໂປຣແກຣມ PowerPoint ເຮົາຈະເຂົ້າມາສ້າງ ອັນນີ້ເປັນຕົວຢ່າງຊື່ນະ. ເວລາທີ່ເປີດໂປຣແກຣມຂຶ້ນມາແລ້ວ ຈະເປັນ PowerPoint ເວີຊັນໃດກໍໄດ້ເນາະ. ສົມມຸດວ່າອັນນີ້ເຮົາຈະເອົາອອກກ່ອນ. ຂັ້ນຕອນທຳອິດນີ້ ເຮົາຕ້ອງໄດ້ໄປຕັ້ງຂະໜາດເຈ້ຍ ເປັນຂະໜາດເຈ້ຍລວມກ່ອນ ວ່າເຮົາຕ້ອງການເຈ້ຍຂະໜາດໃດ. ເວລາປຣິ້ນມາແລ້ວ ມັນຈຶ່ງຈະພໍດີກັບເຈ້ຍຂະໜາດນັ້ນເນາະ. ສົມມຸດວ່າເຮົາຕ້ອງການໃຫ້ເປັນເຈ້ຍ A4 ເຮົາເຂົ້າໄປທີ່ Design ແລ້ວກໍມາທີ່ Page Setup ຕົວນີ້. ແລ້ວກໍເລືອກ ຄືຂະໜາດເຈ້ຍນີ້ ມັນຈະມີຢູ່ຫຼາຍປະເພດ ແຕ່ໃນນີ້ເຮົາຈະເລືອກໃຫ້ເປັນເຈ້ຍ A4 ເລືອກເປັນເຈ້ຍ A4 ແລ້ວກໍກຳນົດໃຫ້ເປັນເຈ້ຍລວງນອນ. ແລ້ວມາສັງເກດທີ່ນີ້ເນາະ ທີ່ສຳຄັນເດີ ທີ່ຫ້ອງກວ້າງ ຫຼືວ່າລວງນອນຕົວນີ້ເນາະ ຂອງເຈ້ຍ A4 ນີ້ ມັນຈະມີຂະໜາດຢູ່ທີ່ 27.51 ເຊັນ. ສ່ວນລວງສູງຕົວນີ້ກະປະໄວ້ຄືເກົ່ານະ. ແລ້ວເຈ້ຍນີ້ເຮົາຈະໃຫ້ເປັນ Landscape ຈະເປັນລວງນອນນະ. ໂດຍສ່ວນຫຼາຍແຜ່ນພັບ ຫຼືວ່າໂບຣຊົວ ແມ່ນເພິ່ນຈະກຳນົດໃຫ້ເປັນເຈ້ຍລວງນອນຢູ່ແລ້ວເນາະ. ຈາກນັ້ນຖ້າວ່າເຮົາຢາກໄດ້ຢູ່ສາມໜ້າເນາະ ຫຼືວ່າສາມລັອກແຫຼະ ເຮົາກໍເອົາ 27.5 ນີ້ມາຫານໃຫ້ສາມນະ. ອັນນີ້ເຮົາຈະໂອເຄກ່ອນ ຕັ້ງຂະໜາດເຈ້ຍລວມໄປກ່ອນ ປັບໄປກ່ອນນະ. ຕໍ່ມາເຮົາຈະມາທີ່ Insert ແລ້ວກໍມາທີ່ Shape ຕົວນີ້ເນາະ ແລ້ວກໍມາທີ່ຮູບສີ່ແຈສາກຕົວນີ້ ແລ້ວເຮົາຈະແຕ້ມນະ ແຕ້ມມາໃສ່. ອັນນີ້ເຮົາຈະກຳນົດ ຫຼືວ່າແຕ້ມມາໜຶ່ງໜ້າ ຫຼືວ່າໜຶ່ງລັອກນີ້ນະ ອາດຈະເປັນນ້ອຍໆກໍໄດ້ນະ. ສຳລັບສີ ເຮົາຈະໃສ່ສີກໍໄດ້ ຫຼືບໍ່ໃສ່ກໍແລ້ວແຕ່ນະ. ຖ້າບໍ່ຕ້ອງການເສັ້ນຂອບ ເຮົາກໍມາທີ່ Format ແລ້ວກໍມາທີ່ Shape Outline ຕົວນີ້ ແລ້ວກໍມານີ້ No Line ຕົວນີ້ No Outline ຕົວນີ້ ມາຕິກໃສ່ນີ້ ເພື່ອໃຫ້ເສັ້ນຂອບຕົວນັ້ນຫາຍໄປ. ເຫັນບໍ່? ມັນຈະເຫຼືອແຕ່ຮູບນະ. ເຮົາກໍປັບໃຫ້ມັນພໍດີ. ປະມານນີ້ເນາະ. ແລ້ວມາຄລິກໃສ່ຮູບນີ້ ແລ້ວມາສັງເກດທີ່ ເຂົ້າທີ່ປຸ່ມ Format ນະ ມາສັງເກດທີ່ຕົວນີ້ ຕົວນີ້ຈະເປັນຂະໜາດຂອງຮູບທີ່ເຮົາແຕ້ມນີ້ ມັນຈະຢູ່ທີ່ 4.23 ເຊັນນະ. ໃນລວງສູງນີ້ເຮົາບໍ່ຕ້ອງລະ ເອົາຄືເກົ່າເລີຍນະ. ແຕ່ເຮົາຈະມາປ່ຽນຕົວນີ້ໃຫ້ເປັນເລກ 9 ນະ. ເອົາ 27.5 ມາຫານໃຫ້ສາມ ມັນຈະໄດ້ຢູ່ເກົ້າຈຸດກວ່າ ແຕ່ເຮົາຈະເອົາພຽງແຕ່ເລກ 9 ຫຼືວ່າເກົ້າຖ້ວນເນາະ. ເຮົາຈະຈົ່ງຫວ່າງກາງໆໜ້ອຍໜຶ່ງ ເປັນຊ່ອງພັບ ຫຼືວ່າຮອຍພັບຂອງມັນ. ເຮົາກໍຕີຕົວເລກ 9 ເຂົ້າໄປໃສ່ປັບ ແລ້ວກໍກົດ Enter ເນາະ. ສັງເກດເບິ່ງເຫັນບໍ່? ເຮົາຈະປ້ອນຕົວເລກ 9 ເຂົ້າມານີ້ ແລ້ວກໍກົດ Enter ປັບ ສັງເກດທີ່ຮູບປັບເນາະ ມັນຈະໃຫຍ່ຫຼືນ້ອຍໄປຕາມຂະໜາດນີ້ເດ້ ຕອນນີ້ນີ້ນະ. ແລ້ວກໍປ່ຽນສີໄດ້ເນາະ ຄືສີແບບໃດກໍໄດ້. ເອົາເສັ້ນຂອບອອກກ່ອນ. ຈາກນັ້ນເຮົາກໍທຳການ copy ຕົວນີ້ Ctrl C ແລ້ວກໍ Ctrl V ແລ້ວກໍຫຍັບມານະ ນີ້ ແລ້ວກໍມາວາງໃຫ້ມັນພໍດີກັນປະມານນີ້ນະ. ປັບໃຫ້ມັນພໍດີກັບຂອບຕົວນີ້. ນີ້ນະ ແລ້ວກໍປ່ຽນສີຂອງແຕ່ລະໜ້າໃຫ້ມັນແຕກຕ່າງກັນ ເພື່ອໃຫ້ມັນເບິ່ງງ່າຍນະ. ແລ້ວກໍ copy ຕົວນີ້ອີກ Ctrl C ແລ້ວກໍ Ctrl V ຫຼືວ່າຈະຄລິກຂວາ copy ແນວນີ້ກໍໄດ້ ໄດ້ຄືກັນ. ເຮົາກໍມາວາງໃສ່ນີ້ ແລ້ວກໍປ່ຽນສີຄືກັນ ປ່ຽນສີໃຫ້ມັນແຕກຕ່າງກັນໄປ. ປະມານນີ້. ປັບໄລຍະຫ່າງຂອງຮູບທັງສາມແຜ່ນນີ້ໃຫ້ສະເໝີກັນ ແບບນີ້ເດີ. ແລ້ວເວລາທີ່ເຮົາປຣິ້ນມາແລ້ວນະ ອັນນີ້ ຊ່ອງວ່າງຕົວນີ້ຈະເປັນຮອຍໃນການພັບຫັ້ນນະ. ອັນນີ້ນະ ເຮົາກໍປັບໃຫ້ຢູ່ເຄິ່ງກາງ ຫຼືວ່າຕາມຈຸດທີ່ເຮົາຕ້ອງການນັ້ນແຫຼະ. ປະມານນີ້ເນາະ. ຈາກນັ້ນເນາະ ຖ້າຫາກວ່າຢາກໄດ້ພວກເສັ້ນກຣາຟິກພວກນີ້ ເຮົາກໍແຕ້ມເອົາເນາະ ໂດຍແຕ້ມຢູ່ໃນໂປຣແກຣມນີ້ນີ້ແຫຼະ. ສົມມຸດວ່າເຮົາຕ້ອງການໃນຮູບແບບໃດ ເປັນລວດລາຍຕ່າງໆ ເປັນເສັ້ນ ເປັນແນວໃດກໍໄດ້ນະ ເຮົາກໍແຕ້ມເອົາ. ເຂົ້າໄປທີ່ Insert ແລ້ວກໍໄປທີ່ Shape ຄືເກົ່ານະ. ສົມມຸດວ່າເຮົາຕ້ອງການແຕ້ມດັດເສັ້ນ ໂດຍການຈະເອົາຮູບສີ່ຫຼ່ຽມຕົວນີ້ມານະ. ເຮົາກໍມາທີ່ນີ້ ແລ້ວກໍລາກເປັນຮູບສີ່ແຈເຂົ້າໄປເລີຍນະ ປະມານນີ້. ມັນຈະເປັນສີໃດກໍຢ່ານະ ຕາມອັນນີ້ກ່ອນ. ຈາກນັ້ນເຮົາກໍຄລິກຂວາ ແລ້ວກໍໄປຫາຄຳວ່າ Edit Point ນະ ມີບໍ່? ຖ້າບໍ່ສະແດງ ເຮົາກໍມາທີ່ Format ນີ້ ແລ້ວກໍມາທີ່ນີ້ນະ. ເຮົາກໍມາຄລິກນີ້ ແລ້ວເຮົາກໍມາທີ່ Convert to Freeform ຕົວນີ້ ປັບນະ. ຈາກນັ້ນເຮົາມາຄລິກຂວາທີ່ນີ້ ເຫັນບໍ່? ມັນຈະເຫັນຄຳວ່າ Edit Point ຕົວນີ້. Edit Point ກໍຄືໄປແກ້ໄຂຈຸດຕ່າງໆທີ່ເຮົາສ້າງຂຶ້ນມາ ຫຼືວ່າກຳນົດຂຶ້ນມານະ. Edit Point ຄລິກຂວາ Edit Point ປັບນະ ມັນຈະເກີດເປັນເສັ້ນແບບນີ້ຂຶ້ນມາ. ເຮົາກໍທຳການ ສົມມຸດເຮົາຕ້ອງການດັດສ່ວນນີ້ນະ ເຮົາກໍເອົາເມົາສ໌ຈັບໄວ້ ກົດຄ້າງໄວ້ ແລ້ວກໍດຶງມາແບບນີ້ນະ ຫຼືວ່າຕູດຕົວນີ້ເຂົ້າໄປກໍໄດ້ນະ ປະມານນີ້ນະ. ຢາກດັດເສັ້ນໃຫ້ໂຄ້ງ ວ່າກົດເມົາສ໌ຄ້າງໄວ້ ແລ້ວກໍດຶງອອກໄປເລີຍ ແບບນີ້ນະ. ຕົວຢ່າງເຊັ່ນວ່າ ຖ້າວ່າເຮົາເຮັດເອົາເປັນງານອັນໃດອັນໜຶ່ງຂຶ້ນມານີ້ ກໍພະຍາຍາມນະ ແກ້ໄຂແລ້ວກໍປັບໃຫ້ມັນງາມ ແລ້ວກໍລະອຽດໄປຕາມເຮົາຕ້ອງການນັ້ນແຫຼະເນາະ. ຕົວຢ່າງ ອັນນີ້ນະ ຕອນນີ້ເຮົາໄດ້ລະ ແຕ່ວ່າມັນຈະເປັນສີດຽວ. ຖ້າເປັນສີດຽວແບບນີ້ມັນອາດຈະບໍ່ງາມເນາະ. ເຮົາກໍເອົາເສັ້ນຂອບອອກກ່ອນ. ເຮົາຕ້ອງໄດ້ໄລ່ສີ ເພື່ອໃຫ້ມັນມີລວດລາຍເກີດຂຶ້ນນະ ສີສັນຕ່າງໆ. ຄລິກຂວາແລ້ວກໍມາທີ່ Format Shape ຢູ່ໃນດ້ານລຸ່ມຕົວນີ້ ມາຄລິກທີ່ນີ້ ແລ້ວມັນຈະເກີດມີໜ້າຕ່າງຕົວນີ້ຂຶ້ນມານະ. ເຮົາມາເຂົ້າທີ່ປຸ່ມຄຳວ່າ Gradient ມາເລືອກຕົວນີ້ນະ. ມັນຈະເປັນການໄລ່ສີຈາກສີນີ້ຫາສີນັ້ນນະ. ເຮົາສາມາດກຳນົດສີໄດ້. ຈາກນັ້ນເຮົາກໍມາເລືອກສີໄດ້ຕາມຕ້ອງການ. ສົມມຸດວ່າເຮົາມັກສີໃດລະ? ສົມມຸດວ່າສີນີ້ປັບ ດຽວ ເມື່ອກີ້ນີ້ເຮົາກົດຜິດລະ. ຄລິກໃສ່ຕົວນີ້ນະ ຕົວເທິງນີ້ Gradient ນະ ແລ້ວກໍໄປທຳການໄລ່ສີແບບນີ້ Linear ນະ ເຮົາມັກໃນຮູບແບບໃດ ສີ ກຳນົດໄດ້ເນາະ. ສີນີ້ ຕ້ອງການໃຫ້ສີໃດໄປຫາສີໃດນັ້ນ ເຮົາກໍເລືອກໄດ້ຕາມຕ້ອງການເດີ ປັບນະ. ອັນນີ້ກໍປັບໄດ້ເນາະ ຢາກໃຫ້ສີເຂັ້ມບໍ່ ສີຈາງ ປັບໄດ້ນະ. ອັນນີ້ປັບແລ້ວກໍສັງເກດເບິ່ງຮູບນະ ເມື່ອໄດ້ຕາມເຮົາຕ້ອງການແລ້ວກໍກົດ Close ໄປແບບນີ້ນະ. ຕອນນີ້ເຮົາຈະໄດ້ລວດລາຍ ຫຼືວ່າເສັ້ນກຣາຟໃນເບື້ອງເທິງລະນະ. ສົມມຸດວ່າຕ້ອງການໃຫ້ໃສ່ດ້ານລຸ່ມດ້ວຍນະ ເຮົາກໍທຳການ Copy ຕົວເທິງ ໂດຍທີ່ບໍ່ຢາກແຕ້ມຫຼາຍຄັ້ງນະ Ctrl C ແລ້ວກໍ Ctrl V ເຫັນບໍ່ ມັນຈະໄດ້ມາອີກຕົວໜຶ່ງນະ. ຈາກນັ້ນເຮົາກໍທຳການໝູນ ຈັບບ່ອນນີ້ ກົດຄ້າງໄວ້ ກໍດຶງປັບ ເຫັນບໍ່ ດຶງມາໃຫ້ມັນຕັ້ງສາກພໍດີ ເຮົາກໍວາງ ແລ້ວກໍມາວາງໃສ່ດ້ານລຸ່ມນີ້ປັບ ເຫັນບໍ່ ນີ້ ສັງເກດເບິ່ງເນາະ ທີ່ໜ້າແບັກກຣາວ ຫຼືວ່າໜ້າແຜ່ນພັບເຮົາຈະມີສີສັນສວຍງາມຂຶ້ນນະ. ໂຕດ້ານລຸ່ມນີ້ເຮົາຈະປ່ຽນສີໃຫ້ຕ່າງຈາກໂຕເທິງກໍໄດ້ເນາະ ໂດຍການເຂົ້າໄປທີ່ຄລິກຂວາ ແລ້ວກໍເອົາ Format Shape ຄືເກົ່າ ແລ້ວກໍມາເລືອກສີໄດ້ເນາະ ແບບນີ້ ນີ້ນະ ເຮົາກໍເລືອກໄດ້ນະ ປັບ ຈະໃຫ້ເປັນເຂັ້ມໆບໍ່ ຈາງໆບໍ່ ກໍວ່າກັນໄປ ບາດນີ້ ຕົວຢ່າງເດີ ທີ່ຫ້ອງນີ້ເນາະ ສາມາດເລືອກໄດ້ເຊັ່ນກັນ. ນີ້ ແລ້ວກໍກົດປຸ່ມ Close ນີ້ອອກໄປນະ. ຕອນນີ້ເຮົາໄດ້ background ໃນລະດັບເບື້ອງຕົ້ນລະນະ. ຕໍ່ໄປ ຖ້າວ່າເຮົາຕ້ອງການເອົາຮູບມາປະກອບໃສ່ ແລ້ວກໍຂຽນຂໍ້ຄວາມໃສ່ນະ. ການຂຽນຂໍ້ຄວາມບາງຄັ້ງນີ້ ເຮົາກໍຈະຄລິກຂວາ ແລ້ວກໍ Edit Text ຢູ່ນີ້ ຄລິກຂວາໃສ່ຮູບບລັອກຕົວນີ້ ແລ້ວເຮົາກໍ Edit Text ນະ. Edit Text ເຮົາກໍຈະສາມາດຂຽນຂໍ້ຄວາມໄດ້ເລີຍແບບນີ້. ກໍທຳການປ່ຽນຟອນນະ ວ່າຕ້ອງການປ່ຽນໃຫ້ເປັນຟອນເພັດສະຫຼາດ OT ນະ ແລ້ວກໍຂະໜາດນີ້ກໍເອົາເປັນ 12 ນະ. ຕອນນີ້ສັງເກດເບິ່ງຄືວ່ານ້ອຍໆ ແຕ່ວ່າເວລາປຣິ້ນມານີ້ພໍດີອ່ານເລີຍນະ ຂະໜາດຂອງຟອນ 12. ຕໍ່ມານະ ຖ້າວ່າຕ້ອງການເອົາຮູບພາບມາປະກອບໃສ່ ເຮົາກໍເຂົ້າໄປທີ່ Insert ແລ້ວກໍໄປທີ່ Picture ນະ ແລ້ວກໍໄປເລືອກຮູບໄດ້. ດຽວຊອກເອົາຮູບຕົວຢ່າງນະ ຕົວຢ່າງເອົາຮູບນັກຮຽນນີ້ ເຮົາກໍ Insert ເຂົ້າມານະ Insert ເຂົ້າມາ. ຖ້າຫາກວ່າຮູບໃນເບື້ອງເທິງນີ້ນະ ມັນອາດຈະຍາວ ຫຼືວ່າກິນເນື້ອທີ່ຫຼາຍໂພດ ເຮົາຕ້ອງການຕັດ ເຮົາກໍມາທີ່ Format ແລ້ວກໍມາທີ່ Crop ຕົວນີ້. Crop ຕົວນີ້ຈະເປັນເຄື່ອງມືຊ່ວຍໃນການຕັດນະ ເຫັນບໍ່? ແລ້ວມາຈີ້ໃສ່ບ່ອນດຳໆນີ້ ກົດເມົາສ໌ຄ້າງໄວ້ ແລ້ວກໍຕູດລົງມາປະມານນີ້ ປັບ ນີ້ນະ ທາງໜ້າເຊັ່ນກັນ ປັບ ຕົວຢ່າງເດີ ແລ້ວກໍຫຍໍ້ຮູບນີ້ລົງ ໃຫ້ມັນນ້ອຍໆລົງນະ. ແລ້ວເຮົາກໍດຶງມາວາງໃສ່ຈຸດທີ່ເຮົາຕ້ອງການຈະວາງ. ປະມານນີ້ນະ. ຖ້າວ່າເຮົາຢາກໃຫ້ຮູບຕົວນີ້ເຂົ້າໄປເບື້ອງຫຼັງຂອງເສັ້ນກຣາຟິກຕົວນີ້ນະ ເຮົາກໍເອົາຕົວນີ້ອອກມາ ໂດຍການຄລິກຂວາ ແລ້ວກໍມາທີ່ Bring ນະ Bring to Front ນະ ຄລິກຂວາໃສ່ຈຸດໃດກໍໄດ້ ແລ້ວກໍມາທີ່ Bring to Front ນະ ແລ້ວກໍມາທີ່ Bring to Front ຕົວນີ້. ແຕ່ຖ້າເຮົາຕ້ອງການສົ່ງຮູບໄປເບື້ອງຫຼັງ ເຮົາກໍມາທີ່ Send to Back ຕົວນີ້ນະ ຂຶ້ນກັບຄວາມຕ້ອງການ. ແຕ່ວ່າຕ້ອງການເອົາຕົວນີ້ອອກມາ ເຮົາກໍຄລິກຂວາ ແລ້ວກໍມາທີ່ Bring to Front ນະ ປັບ ເຫັນບໍ່? ນີ້ ຮູບຕົວນີ້ຈະຖືກບັງໄປສ່ວນໃດສ່ວນໜຶ່ງນະ ເໝືອນວ່າມັນກໍມີເອຟເຟັກ ມີສີສັນຂຶ້ນມາຕື່ມນະ. ບາດນີ້ ນອກຈາກການເອົາຮູບເຂົ້າມາແລ້ວ ສົມມຸດວ່າເຮົາຕ້ອງການຂຽນຫົວຂໍ້ເນາະ ໂດຍການຕ້ອງການໃສ່ປຸ່ມນະ ເຮົາກໍແຕ້ມໄປເລີຍນະ ຂຽນ ສົມມຸດວ່າເຮົາຈະຂຽນວ່າ ປະຫວັດຄວາມເປັນມານະ ຖ້າຫາກວ່າຂໍ້ຄວາມເປັນຂະໜາດ ຟອນຂະໜາດໃຫຍ່ ເຮົາກໍທຳການປັບລົງນະ ນີ້ ມາ ຕົວນີ້ນີ້ 28 ພຸ້ນ ເອົາປະມານ 14 ພໍນະ ແລ້ວກໍເນັ້ນໃຫ້ເປັນຕົວເຂັ້ມແບບນີ້ ປັບ ນະ. ສຳລັບປຸ່ມນີ້ກຳນົດສີໄດ້ ເຂົ້າທີ່ Format ແລ້ວກໍມາທີ່ນີ້ ສາມາດເລືອກໄດ້ເດີ ແບບນີ້ນະ. ນີ້ ຈາກນັ້ນເຮົາກໍຂຽນເນື້ອໃນເອົານະ. ສຳລັບແຜ່ນພັບນີ້ກໍແລ້ວແຕ່ຫົວຂໍ້ຕົວໃດກໍໄດ້ເນາະ. ສົມມຸດວ່າເຮົາຈະແນະນຳກ່ຽວກັບໂຮງຮຽນ ໂຮງໝໍ ຮ້ານຄ້າ ສິນຄ້າຕ່າງໆ ຫຼືວ່າສະຖານທີ່ທ່ອງທ່ຽວນະ ເຮົາກໍໄປຊອກຂໍ້ມູນນັ້ນ ແລ້ວກໍມາຂຽນໂດຍຫຍໍ້ໃນແຕ່ລະໜ້ານີ້ ຂຽນໄປໃສ່ເນາະ ກຳນົດສີສັນຕາມຕ້ອງການ ຢາກໃຫ້ງາມແບບໃດ ຂຶ້ນກັບສີມືໄດ້ເລີຍນະ. ຕົວຢ່າງ ເອົາຮູບມາຕື່ມນະ. ສົມມຸດວ່າເນາະ ແບບນີ້ ເອົາຮູບມາປະກອບ. ຖ້າວ່າຢາກຕົບແຕ່ງ ຫຼືວ່າກຳນົດຂອບໃຫ້ງາມຂຶ້ນນະ ກໍແລ້ວແຕ່ ມັນມີໃຫ້ເລືອກນະ. ນະ ເຮົາກໍປັບຕາມຕ້ອງການເລີຍນະ ແລ້ວກໍຂຽນຂໍ້ຄວາມເຂົ້າໄປໃສ່. ສຳລັບໃນແຜ່ນພັບນີ້ ສຸດທ້າຍນະ ໃນຕອນທ້າຍນີ້ ສ່ວນຫຼາຍນີ້ກໍສຳລັບການຂຽນໜັງສືເຂົ້າໄປໃສ່ບລັອກ ຫຼືວ່າໄປໃສ່ແຕ່ລະໜ້າຂອງໂບຣຊົວຕົວນີ້ເນາະ. ຖ້າຫາກວ່າມັນຂຽນບໍ່ໄດ້ ເຮົາຕ້ອງໄດ້ເຂົ້າ Insert ແລ້ວກໍໄປທີ່ Text Box ຕົວນີ້ ໄປທີ່ Text Box ຫຼືວ່າສັນຍະລັກເປັນຕົວ A ຕົວນີ້ນະ ເຮົາກໍມາຄລິກໃສ່ ແລ້ວກໍມາລາກ ຫຼືວ່າມາຂີດໃສ່ ປັບ ແບບນີ້ນະ ເຮົາກໍຂຽນຂໍ້ຄວາມໄປເລີຍ. ໃນໜ້າສຸດທ້າຍ ຫຼືວ່າໜ້າເບື້ອງຫຼັງນີ້ ສ່ວນຫຼາຍກໍຈະວາງທີ່ຢູ່ໃສ່ເນາະ. ສົມມຸດວ່າ ຕັ້ງຢູ່ນະ ຖະໜົນໃດນະ ບ້ານເມືອງໃດ ແລ້ວກໍແຂວງ ສຸດທ້າຍກໍເບີໂທຕິດຕໍ່ນະ. ເດ້ ກໍຂຽນໃສ່ນະ. ຫຼັງຈາກທີ່ເຮົາສ້າງ ຫຼືວ່າເຮົາອອກແບບໄດ້ສຳເລັດຕາມຄວາມຕ້ອງການແລ້ວ ເຮົາກໍສັ່ງປຣິ້ນນະ ສັ່ງປຣິ້ນໂດຍການເຂົ້າໄປທີ່ປຸ່ມນີ້ ຫຼືວ່າປຸ່ມໄຟລ໌ນະ ແລ້ວກໍມາທີ່ປຣິ້ນຕົວນີ້. ປຣິ້ນແລ້ວ ຄອມພິວເຕີເຮົາຕິດຕັ້ງໄດຣເວີຂອງປຣິນເຕີຕົວໃດໃສ່ ເຮົາກໍເລືອກຕົວນັ້ນເນາະ ຄື Epson ບໍ HP ບໍນະ. ເຮົາກໍເລືອກແລ້ວກໍສັ່ງປຣິ້ນເລີຍ ສັ່ງປຣິ້ນ ຫຼືວ່າໂອເຄໄປເລີຍ. ແລ້ວຮູບຕົວນີ້ກໍຈະອອກມາໃສ່ເຈ້ຍ A4 ພໍດີນະ. ຈາກນັ້ນເຮົາກໍທຳການພັບ ພັບຈາກຈຸດຮອຍຕໍ່ຕົວນີ້ ພັບແນວໃດໃຫ້ມັນເຕັງກັນພໍດີນະ ເຮົາກໍລອງເບິ່ງເດີນະ. ອັນນີ້ເປັນການແນະນຳ ຫຼືວ່າການສາທິດວິທີ ຫຼືວ່າຂັ້ນຕອນໃນການສ້າງແຜ່ນພັບ ໃບປິວ ຫຼືວ່າໂບຣຊົວໂຄສະນາສິນຄ້າຢູ່ໃນໂປຣແກຣມ PowerPoint ເນາະ. ໃນລະດັບເບື້ອງຕົ້ນລະແມ່ນແນະນຳມາຮອດເທົ່ານີ້ເນາະ. ສຳລັບການຂຽນຂໍ້ມູນເຂົ້າໄປ, ການກຳນົດສີສັນຂໍ້ຄວາມ, ສີຂອງແບັກກຣາວນັ້ນ ຢາກໃຫ້ງາມແບບໃດ, ເໝາະສົມແບບໃດນັ້ນ ທ່ານຜູ້ຮຽນ ຫຼືວ່າຜູ້ຊົມກະກຳນົດເອງນະ. ຫຼັງຈາກນັ້ນກະປຣິ້ນມາໃສ່ເຈ້ຍເນາະ, ຕ້ອງການຫຼາຍເທົ່າໃດກະປຣິ້ນໄດ້ເລີຍນະ. ໂອເຄເນາະ, ມາຮອດນີ້ການແນະນຳສ້າງແຜ່ນພັບ ຫຼືວ່າແຜ່ນໂບຣຊົວ ມາຮອດນີ້ກະສິ້ນສຸດລົງພຽງເທົ່ານີ້ເນາະ. ຫາກວ່ານ້ອງໆຜູ້ທີ່ເບິ່ງຄລິບ ຫາກມີຈຸດໃດທີ່ຍັງບໍ່ເຂົ້າໃຈ ຫຼືວ່າຫາກວ່າຍັງເຮັດບໍ່ໄດ້ກໍຄອມເມັນລົງດ້ານລຸ່ມນີ້ເນາະ, ອາຈານຈະມາຕອບໃຫ້ເດີ. ໂອເຄ ຂໍຂອບໃຈ. ຢ່າລືມກົດໄລ ແລ້ວກໍກົດຕິດຕາມເພື່ອເປັນກຳລັງໃຈໃຫ້ແກ່ອາຈານແດ່ນະ. ຂໍຂອບໃຈ.